ສະບາຍດີທຸກຄົນ, ມື້ນີ້ສົ້ນຕີນຕື່ນມາກໍ ໂອ້ ເວລາ 8 ໂມງເນາະ 9 ໂມງແລ້ວ. ຕື່ນສວຍຂະໜາດ, ມື້ຄືນກໍນອນຫຼັບດີ ເພາະວ່າຂ້ອຍນອນດຶກ, ແຕ່ລະມື້ກໍນອນຕັດຄລິບດຶກແຮງເນາະ ປ່ຽນເຄິ່ງ. ມື້ນີ້ບໍ່ຮູ້ວ່າຊິແຕ່ງເມນູຫຍັງເນາະ, ເຮົາວ່າຊິແຕ່ງເມນູເອາະຫຼາມ ທີ່ໄທຜົ້ງສາລີເຂົາລ່ຳລືກັນຂະໜາດເນາະ. ອັນນີ້ຈະເປັນຊີ້ນໝູປ່າ ແລະ ຊີ້ນແຫ້ງທີ່ແມ່ຝາກມາແຕ່ຜົ້ງສາລີເນາະ. ແມ່ຝາກມາແຕ່ດົນແລ້ວ ແຕ່ຍັງບໍ່ທັນແຕ່ງກິນເນາະ. ມື້ນີ້ກໍເລີຍມີໂອກາດດີ ນອນຕື່ນສວຍ ບໍ່ມີອີ່ຫຍັງກິນ ລະຫາມາແຕ່ໃສບໍ່ຮູ້ເນາະ ຊີ້ນນີ້ ເອົາມາແລ້ວກໍເອົາມາໄວ້ຢູ່ແຈຫ້ອງນີ້ແຫຼະ ເກັບມາແຕ່ງກິນ ເພາະວ່າຊິເອົາມາລ້າງໃຫ້ແບັກທີເຣຍມັນອອກ. ຫຼັງຈາກນັ້ນຂ້ອຍກໍຊິມາຕົ້ມອີກຄັ້ງເນາະ, ຕົ້ມເຮັດແບບເອາະຫຼາມແລ້ວບັດນີ້ ເອົາໝາກເຜັດໃສ່ເຂົ້າໄປ, ເອົາເກືອໃສ່, ເອົາແປ້ງນົວໃສ່, ເອົາໝາກເຜັດໃຫຍ່ໃສ່, ເອົາໝາກເຂືອໃສ່ເນາະ, ແລ້ວກໍເອົາຫົວສີໄຄໃສ່ເຂົ້າໄປ. ຫຼັງຈາກນັ້ນກໍເອົາຜັກກາດດອກຫັ້ນໃສ່ເຂົ້າໄປເນາະ, ເອົາກະທຽມມາຊອຍ, ເອົາຜັກບົ່ວ ຫອມບົ່ວນັ້ນຊອຍໆ ຫຼືວ່າຫອມແດງຊອຍໃສ່ເຂົ້າໄປ. ຫຼັງຈາກນັ້ນກໍເອົາໝາກແຂ້ນມາຕຳ, ຕຳແລ້ວ ໂອ້ ຫຼາຍໂພດ, ໃສ່ໜ້ອຍດຽວກໍໄດ້ ເພາະວ່າມັນຫືນປາກຫັ້ນນະ. ມາ ໃສ່ໜ້ອຍດຽວ ຕຳແລ້ວບັດນີ້ ພໍຕຳຮຽບຮ້ອຍ ເຮົາກໍເອົາໝາກແຂ້ນໃສ່ເຂົ້າໄປ ຝາອັດຕົ້ມເນາະ ພໍປະມານ 15 ນາທີເນາະ. ເປີດມາ ປາໂທ້ ທຸກຄົນ ເປັນແບບໜ້າກິນຂະໜາດ. ຫຼັງຈາກນັ້ນເຮົາກໍເອົາໝາກເຂືອ ໝາກເຜັດເນາະ ມາຕຳອີກຄັ້ງ, ຕຳໃຫ້ມັນແຫຼກໆໆ ຄືຈະໄດ້ຄວາມນົວຂອງມັນ. ຫຼັງຈາກຕຳແລ້ວກໍເອົາມາໃຈໃສ່ຄືເກົ່າເນາະ. ທຸກຄົນ ແບບແຊບຂະໜາດ ແບບມັນເຜັດ ມີເຜັດ ມີແບບອາຍເອາະຫຼາມແບບຢູ່ບ້ານເຮົາຫັ້ນນະ. ຫຼັງຈາກນັ້ນຂ້ອຍກໍເອົາຊີ້ນອອກມາ ແລ້ວກໍມາຈີກໆໆໆເນາະ. ພໍຈີກຊີ້ນຮຽບຮ້ອຍກໍເອົາເທລົງເຂົ້າໄປ. ພໍເທເສັດຮຽບຮ້ອຍກໍຊອຍຫອມເຂົ້າໄປເນາະ, ຫອມບົ່ວກັບຫອມປ້ອມໃສ່ເຂົ້າໄປ, ຄົນໆໆ ແລ້ວກໍຕັກມາ. ອໍ ຕອນນີ້ກໍເປັນກິນແລ້ວທຸກຄົນເອີຍ, ແຊບຂະໜາດ. ມາ ເຮົາໄປເບິ່ງວ່າຊິແຊບສ່ຳໃດ, ໄປເບິ່ງນະ. ມາ ປໍ ທຸກຄົນ ເປັນໜ້າກິນຂະໜາດ. ມາ ຊິມເບິ່ງນຳກັນທຸກຄົນ. ວ້າວ ໃສ່ກັບເຂົ້າໜຽວຮ້ອນໆຕອນເຊົ້າເນາະທຸກຄົນ. ແຊບ ປັບ ມັກຊິມເລີຍ. ສຸດທ້າຍກໍຢ່າລືມເດີ ສະບູກຸດຈິ ສະບູບິດຊີ ຈະມີລຸ້ນເງິນ ລຸ້ນຄຳ ລຸ້ນໄອໂຟນ. ສຳລັບໃຜທີ່ຢາກອຸດໜູນ ຢາກຊັບພອດເນາະ ສາມາດພິມ A88 ເຂົ້າມາໄດ້ເລີຍເດີ ແລ້ວຊິໄປຕອບເດີທຸກຄົນ. ຂອບໃຈທຸກຄົນທີ່ເບິ່ງເດີ.